າມແມງ ເອົາແມງຂຶ້ນມາເດີ. ໂອ້ ຕຳຫອຍ ຫອຍ ອັນນີ້ແຫຼະຫອຍນະ ເອົາໄປເກັບເອົາແມງ. ໂອ້ ດີທຸກຄົນເນາະ ມື້ນີ້ເຮົາຈະໄປ ເຂົາປູກຜັກໄດ້ ຊອກອາຫານເນາະ ເຮົາຈະໄປຊອກຫາກິນ ຫາປູຫາປາຊັ້ນລະເນາະ. ມື້ນີ້ກໍຄືມີແຜນຈະໄປ ໄປຫຍັງເກາະ? ໄປຫຍັງ? ໄປຊອກຫອຍເດີ. ຊອກຫອຍກັບຫຍັງ? ເກັບແມງ ເກັບໄຂ່. ອໍ ຢູ່ແຖວໃດ? ຢູ່ແຖວໃດ? ຢູ່ແຖວຂົວມິດຕະພາບລາວໄທເດີ. ໂອເຄເນາະ ກະໄປເບິ່ງນຳກັນເນາະວ່າມັນຊິເປັນແນວໃດເນາະ. ໄປເບິ່ງບັນຍາກາດນຳກັນເນາະ. ກໍເວົ້າພາສາຂອງກູ ຄວາມກູຢາກເວົ້າຈັ່ງໃດກໍຢ່າ ຖ່າຍກໍຢ່າ. ສະບາຍດີທຸກຄົນ ມື້ນີ້ເຮົາຈະໄປເກັບແມງກັບອັນຫຍັງ? ເກັບຫອຍແມ່ນແມງ. ເອົາ ສະບາຍດີ. ເອົາ ເວົ້າພາສາໄທບ້ານເຮົາຫັ້ນນະ ມັນຊິໄປເວົ້າຫຍັງ? ເກັບແມງ ຢາສີຟັນອັນໃດເນາະ? ຕອບ. ເຮົາຊິໄປ ມັນຄືບໍ່ມີກ້ອງອັນແບບວ່າປິ່ນໄປທາງ ເຊັນໂຊດາ ເຊັນໂຊດາ ບັນເທົາອາການສິວ ກາກັບເບີເຕ້ ໄທບ້ານ ໄທບ້ານເດ້ ລອດ 500 ລອດພັນນີ້ ລອດລະຄັບດີ. ໄມ່ຊາບວ່າຄຸນໃຊ້ຢາສີຟັນອະໄລຄະ? ກາກັບເບີ ກັບ 500 ກັບພັນແດ່ ຂອງຈີນນະ. 2,000 ອັນນີ້ 3,000 ເດ້ ເອີ 2,000 1,000 ໄດ້ ເຂົາຄາຢູ່ກັນເນາະ. ອັນ 3,000 ນີ້ແມ່ນອັນຄໍເກດ ອັນຕົວນ້ອຍນັ້ນ. ອັນນີ້ກັບດ້ານ ກັບດ້ານ ຫຼືວ່າຖ່າຍ ຢູ່ ແລ້ວກໍເອົາວິກໄປອັນນະ. ແຕ່ກໍເຂົ້າເມື່ອກີ້ນີ້ຢູ່. ເອີຍ ເຂົ້ານີ້ກໍ ໂອ້ຍ ຢ່າເທົ່ານີ້ ໂຄ້ງ ໂຄ້ງແທ້ ໂຄ້ງ ຂຶ້ນມາແລ້ວຫາກີ້ ເຂົ້ານີ້ກໍ ໂອ້ຍ ມາໂຄ້ງນຳມັນແຖວ ກູເຂົ້າຢູ່ ຮອດແລ້ວແນ່. ຮອດແລ້ວເດີ ມື້ນີ້ເຮົາກໍຊິມາເກັບໄຂ່ແລ້ວຈ້ະ. ເກັບໄຂ່ຫວາ? ເກັບແບບໃດໄຂ່ນະ? ເອົາເກັບແບບໃດ? ນີ້ແມ່ນຫຍັງ? ໄປ ເຮົາຊິລົງໄປທາງໃດລະບັດນີ້? ນີ້ເຂົາເກັບຫອຍ ນີ້ເຂົາເກັບໄຂ່ນີ້ແຫຼະນະ. ເກັບຫອຍອັນນັ້ນນະ. ໂອ້ ທາງ ໂອ້ ງາມ ງາມ ງາມ. ລົງນີ້ແຫຼະ ລົງເລີຍ ລົງເລີຍຈ້າ. ເອີ ມີສາຍໄຟ ລະວັງເດີ. ມີທໍ່ນ້ຳ ທໍ່ນ້ຳຫຼືທໍ່ໄຟນີ້? ໂອ້ ແຖວນີ້ຄືຊິມີປ່າເນາະ. ຖ່າຍວິວງາມໆກ່ອນ. ຕອນນີ້ເຮົາມາຮອດແລ້ວ. ໂອ້ຍ ເອີ ຕົວນີ້ນ້ຳແຫ້ງ ອັນນີ້ຕາຍແລ້ວຫວາ? ຜູ້ແທ້ ອັນນີ້ຍັງບໍ່ຕາຍແຕ່ມັນເນາະ. ນ້ຳແຫ້ງໝົດແລ້ວ. ອັນນີ້ຕີຫ້ວຍລະນີ້. ໄປເອົາຢູ່ອັນນ້ຳຫວາ? ຫ້ວຍນະ. ເຮັດຈັ່ງໃດ? ອ້າວ ຄືມີແຕ່ອັນນີ້ ຫ້ວຍນະ. ເຝົ້າຖ່າຍກັນຍາຍ ດຽວໄປເກັບໄຂ່ກ່ອນ. ໄມ່ກັນ ເກັບຫອຍເກັບຫຍັງນີ້. ໄປເກັບໄຂ່ກ່ອນ. ອ່ະ ສູເກັບຫອຍ ສູໄປເກັບໄຂ່ ແບ່ງກັນ. ໄປເກັບໄຂ່ ສູເກັບຫອຍເດີ. ເອົາກະປູ ເອົາຄຸ ງົມຈັ່ງໃດບັດນີ້? ຢູ່ໃສໄຂ່ ຄືເຫັນມີ ອັນດຳໆນີ້ຫວາ? ອັນນີ້ຫັ້ນຫວາ? ເຮັດຂະຍີ້ຂະຍີ້ອີກຊີ້ຫວາ? ບໍ່ເປັນກິນຕິ ຈານີ້ແບບບ້ານເຮົາບໍ່ເຄີຍກິນ. ດຳແທ້ດຳ. ຄົນກໍດຳ. ຄືບໍ່ເຫັນມີນະ? ບໍ່ມີ. ມີ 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 ມີສັງ ກຸ້ງ ເທີໜ້າຮັກຂະໜາດນີ້ຈະໃຫ້ໄປຫຼົງໃຄ. ລອງໄປເບິ່ງນຳເຂົາ. ບໍ່ເຄີຍຫາ. ນີ້ ຄົນ ແມ່ນຢູ່ບໍ່? ໄຂ່ຈັ່ງຊີ້ ກິນໄຂ່ວຽງຈັນ ທຸກຄົນ ໄຂ່ວຽງຈັນ. ໄຂ່ບ້ານເຮົາບໍ່ໄດ້ແມ່ນຈັ່ງຊີ້ເດີ ໄຂ່ບ້ານເຮົານະ ໄປເກັບຢູ່ເລິກເອົາບໍ່ ມັນຈັ່ງຊິອັນນັ້ນນະ. ບໍ່ ຈະໝົດ ເຂົາເກັບຢູ່ຕົວນີ້ນະ ໄລ່ເອົານະ ດຽວ. ໄລ່ອັນນັ້ນມັນບໍ່ອອກ ໄລ່ອັນນັ້ນຫອຍບໍ່ອອກ. ນີ້ ດຽວ ດຽວນີ້ ເນາະ ດຽວຈັກເນາະ ຕັກເອົາ. ເຮົາໄປຊອກຕົວນີ້ມັນບໍ່ມີໄດ໋ ໝ້ຽງປູນ ຕ້ອງໄດ້ໄປຊອກຕົວນີ້ ແຖວມັນບໍ່ມີ. ເມື່ອຍບໍ່? ເປັນຈັ່ງໃດ? ເມື່ອຍ ເມື່ອຍ ເມື່ອຍແຮງ ເຈັບແອວເດ້. Let's go ບາດນີ້ Let's go. ໄດ້ເວລາກັບແລ້ວ ບາຍບາຍ. ນີ້ກໍຄືຕອນເຮົາລວກແລ້ວເນາະ ອັນນີ້ເຮົາລວກແລ້ວ ເຮົາຊິມາແກະເອົາໃນມັນເນາະ ວິທີນີ້. ເຮັດເອາະລາບແມ່ນບໍ່? ແມ່ນ ອັນນີ້ເຮົາຊິເຮັດເອາະເນາະ ຫຼືວ່າວິທີໜຶ່ງເຮົາກໍເອົາມາເປັນໂຕຈັ່ງຊີ້ເນາະ ແຕ່ເຮົາຕ້ອງໄດ້ແຊ່ນ້ຳ ແຊ່ນ້ຳປະໄວ້ມື້ໜຶ່ງ ໃຫ້ມັນບໍ່ມີ ຍາກເນາະ ມັນຕ້ອງໄດ້ກິນຍາກໜ້ອຍໜຶ່ງເດີຫອຍ. ແກະແບບນີ້ແມ່ນບໍ່? ແລ້ວ ອັນນີ້ແມ່ນການຊິເຮັດເອາະລາມ ມັນໄຂ່ ຍົກໄຂ່ອັນມານີ້ດູ ເປັນ ຍົກມາຖ່າຍນຳກັນ ເປັນຄຸເລີຍ. ອັນນີ້ກໍຄືໄຂ່ເນາະ ຫຼາຍໆ ເອົາມືຄວັກໆ ມັນຄືໝາກຫີນ ພາກັນໄປເກັບເນາະ. ຕີນທຳມາເດ້ ເຈັບແອວກວ່າ. ອັນນີ້ກໍຄືເຄື່ອງປຸງ ແລ້ວກໍອັນນີ້ມົກມາ ຂ້ອຍເອົາມາໄລ່ນ້ຳອີກ ເຮັດແຍງໂກຍຕາກະເດຍ. ມັນເຮົາມີດຸງມີອັນນັ້ນເລີຍ ຕາກແດ່ ອັນເຮັດເປ້ງແທນໄດ້ເອີ. ອັນນີ້ກໍຄືການຊັກໄຂ່ ຂັບໄຂ່ ຕົວໃຫຍ່ນີ້ ໃຫຍ່ ອີເຖວບໍ່ຫຼາຍກໍຕ້ອງແຕ່ງ ຕໍ່ໄປ ຍາມມັນ ຍາມເອາະກໍໃສ່ເອາະ.